ໃຈປະສົງພັນໄມ້ ຈັ່ງໄດ້ແບກນະຂວນມາ, ໃຈປະສົງຫາປາ ຈຶ່ງໄດ້ໄປຫາສ້ອນ, ໃຈປະສົງລ້ຽງມ້ອນ ຈຶ່ງໄດ້ຄ້ອນຫາບກະຕ່າ, ໃຈປະສົງເຮັດນາຮ່ວມນ້ອງ ຈຶ່ງຄ້ອນກ້າຫາບແຂ່ງຜົນຊັ້ນແລ້ວ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ເບິດທຸກໝ່ອງທ້ອງ ສະບາຍດີພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍ ມາພົບພໍ້ກັນກັບບ່າວຄຳໄພ ຄົນຜູ້ຮ້າຍທ້າຍເປ ຫູເລກອງຢາໃຫຍ່. ມື້ນີ້ຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ, ມື້ນີ້ບໍ່ໄດ້ໄປຫາອອກຖ່າຍຄລິບ ຍ້ອນວ່ານີ້ແຫຼະເນາະ ຄາກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ. ມື້ນີ້ກໍຄືເກົ່າ ພໍ່ແມ່ພີ່ນ້ອງເອີຍ ຜູ້ດຽວຄືເກົ່າ ມື້ນີ້ກໍດີ. ໂອເຄພີ່ນ້ອງ ບ່າວຄຳໄພນີ້ຊິໄປກ່ຽວເຂົ້າໄດ້ພີ່ນ້ອງເອີຍ ບັດນີ້ຫັ້ນນະ ຊິພາພໍ່ແມ່ພີ່ນ້ອງເຮົາໄປກ່ຽວເຂົ້າ. ກ່ຽວມາຜູ້ດຽວນີ້ຫຼາຍປີແລ້ວພີ່ນ້ອງເອີຍ ຕັ້ງແຕ່ປີ 2018 ເລີ່ມປີ 2018 ເລີຍພີ່ນ້ອງເນາະ. ພາບຕົ້ນເຂົ້າພີ່ນ້ອງ ນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ຂຶ້ນໄປເຮັດຢູ່ເຮັດກິນ ກິນເຂົ້າກິນນ້ຳແລ້ວ ກໍລົງມາກ່ຽວຕໍ່ອີກພີ່ນ້ອງເອີຍ. ອັນນີ້ກ່ຽວມື້ວານນີ້ ອັນນີ້ພີ່ນ້ອງ ດຽວນີ້ກ່ຽວວານນີ້. ນີ້ແຫຼະພີ່ນ້ອງເນາະ ທີ່ວ່າບ່າວຄຳໄພວ່າບໍ່ມີເວລາອອກໄປຫາຖ່າຍຄລິບຄາກ່ຽວເຂົ້າ ຄືວ່າບໍ່ມີຄົນນະພີ່ນ້ອງເນາະ ເພາະວ່າທາງເມຍກະຄາລູກຫັ້ນນະພີ່ນ້ອງ ຄາລູກ ແລ້ວກະຄາທາງແມ່ເຖົ້າ ແມ່ເຖົ້າເພິ່ນປ່ວຍ ປ່ວຍເປັນອຳມະພາດພີ່ນ້ອງເອີຍ ປ່ວຍເປັນອຳມະພາດມາໄດ້ຫຼາຍປີແລ້ວ ຕັ້ງແຕ່ປີ 2017 ເພິ່ນເລີ່ມເປັນ. ທາງເມຍກໍຄາລູກນ້ອຍເຂົ້າໂຮງຮຽນ ອາຍຸ 6 ປີ ລູກກໍດີ ຕ້ອງໄດ້ຢູ່ ເວລາຂຶ້ນມາແຕ່ໂຮງຮຽນກໍຊິໄດ້ຫາເຂົ້າຫານ້ຳໃຫ້ກິນ ແລ້ວກໍດູແລທັງແມ່ເມຍ ແລະ ທັງແມ່ເຖົ້າຫັ້ນແຫຼະພີ່ນ້ອງເອີຍເນາະ. ບ່າວຄຳໄພກໍມາເຮັດຜູ້ດຽວ ກ່ຽວຜູ້ດຽວພີ່ນ້ອງເອີຍ ໄດ້ເທົ່າໃດກໍເອົາ ໄດ້ສ່ຳເຮົາເຮັດໄດ້. ບ່າວຄຳໄພບໍ່ໄດ້ອັນວ່າຈະຢາກໄດ້ຫຼາຍປານໃດເດ້ພີ່ນ້ອງເອີຍ ເຮັດສ່ຳເຮົາເຮັດໄດ້. ເຮົາເມື່ອຍແລ້ວກໍພັກ ໄວເມື່ອຍແລ້ວກໍເຮັດຕໍ່ພີ່ນ້ອງເອີຍເນາະ. ຖາມວ່າກ່ຽວເຂົ້າຜູ້ດຽວເມື່ອຍບໍ່? ໂຕນີ້ກໍເມື່ອຍພີ່ນ້ອງເອີຍເນາະ ແຕ່ວ່າເຮົາກໍຕ້ອງທົນພີ່ນ້ອງ ເຮັດຈັ່ງໃດ ໃນເມື່ອເຮົາບໍ່ຫຼາຍຄົນ ເຮົາກໍຕ້ອງສູ້ທົນຕໍ່ໄປຫັ້ນແຫຼະພີ່ນ້ອງເນາະ. ບ່າວຄຳໄພຊິກ່ຽວເຂົ້າກ່ອນພີ່ນ້ອງເອີຍ ຈັ່ງໃດກະພຸ້ນແຫຼະ ເຂົ້າໝໍ້ຢາກແລ້ວ ຫຼືວ່າເບົາບາງພຸ້ນແຫຼະພີ່ນ້ອງເອີຍ. ບ່າວຄຳໄພກໍຊິອອກໄປຫາຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍ. ຕອນນີ້ມາກ່ຽວເຂົ້າຄົນດຽວ ຄືເກົ່າຄືເດີມພີ່ນ້ອງເອີຍ. ຝາກກົດແຊແດ່ເດີພີ່ນ້ອງນີ້ ມາກ່ຽວເຂົ້ານຳກັນພີ່ນ້ອງນີ້. ນີ້ບ່າວຄຳໄພກ່ຽວ ກ່ຽວເອງເດ້ພີ່ນ້ອງເອີຍ ເພາະວ່າບໍ່ມີເງິນຈ້າງເດ້ພີ່ນ້ອງເອີຍ ເລີຍກ່ຽວເອງ. ໄດ້ມື້ລະເທົ່າໃດກໍເອົາພີ່ນ້ອງ ໄດ້ມື້ 200-300 ກໍເອົານີ້. ມື້ນີ້ເກັບພາບມາທາງໜ້າໃຫ້ FC ໄດ້ເບິ່ງມື້ນີ້. ລົມກໍແຮງໆເດ້ພີ່ນ້ອງເອີຍ ລົມນະ ອູ້ໆເລີຍ. ນີ້ກ່ຽວແນວນີ້ແຫຼະພີ່ນ້ອງເອີຍ ກ່ຽວໄປຊີ້ແຫຼະ ກ່ຽວໄປເລື້ອຍໆ. ບໍ່ຈຳເປັນວ່າອັນເຮົາຊິແບບເຮັດໄວຫຼາຍໆ ເຮົາເຮັດໄປເລື້ອຍ. ບ່າວຄຳໄພເຄີຍເຮັດແບບນີ້ພີ່ນ້ອງ ຖ້າບໍ່ໄວກໍຊິປະມານນີ້ ເນຍ ກ່ຽວໄປເລື້ອຍໆ. ມື້ນີ້ໄດ້ເທົ່າໃດແລ້ວ? ມື້ນີ້ປະມານ 100 ປາຍແລ້ວພີ່ນ້ອງເອີຍ. ເມື່ອວານນີ້ກ່ຽວແດ່ ແລ້ວກໍມັດຂົນຂຶ້ນແດ່ ໄດ້ 270 ປອນເມື່ອວານ. ມື້ນີ້ຄືຊິບໍ່ໄດ້ມັດ ຫາຊິກ່ຽວ ຢ່າເຮັດຢູ່ກິນໜຶ້ງເຂົ້າປາໄຟພີ່ນ້ອງເອີຍ. ກິນກຸ້ມເຈົ້າຂອງນະພີ່ນ້ອງ. ກົວຮອດປາອອດບາດນີ້ ປາອອດເພິ່ນຍັງວ່າ ອັນນັ້ນໄດ໋ພີ່ນ້ອງເນາະ ເພິ່ນຍັງວ່າລາວບໍ່ໄດ້ໄປກ່ຽວເຂົ້າພີ່ນ້ອງເອີຍ. ບັ້ງໄຟນີ້ ໂອ້ຍ ນີ້ ນາກໍເຮັດບັກກະຫຼາຍ ໄຮ່ບັກໃຫຍ່ພີ່ນ້ອງ ເພື່ອຊິຮອດພຸ້ນ. ໂອ້ ຖຽງບໍ່ໄດ້ພີ່ນ້ອງເດີ ຊູມຖຽງໃຫ້ເບິ່ງນີ້ ເຫັນບໍ່ພີ່ນ້ອງ ຖຽງພຸ້ນ ຍັງບໍ່ພໍບໍ່ພີ່ນ້ອງ. ຊູມເຂົ້າມາອີກ ເອົາ ພຸ້ນພີ່ນ້ອງ ຖຽງພຸ້ນແຫຼະ ແດນນະ ສຸດນະ ໄກບໍ່ ເດ້ ຖຽງບ່າວກຳໄພ ຕົ້ນກ້ວຍນະ ນີ້ ບໍ່ມີໃຜ ມິດສະມ້ອຍ ແມວຕົວໜຶ່ງກໍບໍ່ເຫັນ ຖຽງມາ ນີ້ແຫຼະພີ່ນ້ອງເອີຍ ຖຽງໜຸ່ມນານອນໜາວ ຍາມນາແລ້ວໂສດໂລດ. ເດ້ ຕົ້ນລຳໄຍ ຂ້າງຖຽງ ຂ້າງຫຼັງມື້ນັ້ນກໍຕົ້ນກໍໄມ້ສັງໄຟ ລົມມາແລ້ວຫາສັງກະສີດັງບຸບບັບບຸບບັບ ນອນ ຈັກສຽງຫຍັງອີຫຍັງພີ່ນ້ອງເອີຍ. ນີ້ມຸມໄກພີ່ນ້ອງ ກ້ອງ 0.5 ເລນ ຄ່ອຍລົງໄປທາງນັ້ນບາດນີ້ພີ່ນ້ອງເອີຍ ຈົນບໍ່ຈື່ພຸ້ນ ຖຽງພຸ້ນ ໃກ້ຈະກັດ ຊູມຂຶ້ນມາອີກນີ້ ເຫັນບໍ່? ໂອ້ ພີ່ນ້ອງ ໄຮ່ນີ້ຍັງບໍ່ໄດ້ສຸດຕົວນີ້ໄດ໋ນີ້ ຍັງມີອີກໄດ໋ນີ້ ນີ້ ທາງເທິງນີ້ພີ່ນ້ອງ ເຫັນບໍ່? ທາງນີ້ ຕໍ່ໄປອີກ ທີ່ເຫຼືອນັ້ນ ບອກໄປກ່ຽວແລ້ວ ມື້ກ່ຽວ ມື້ໄປຖ່າຍຄລິບໃຫ້ FC ເບິ່ງແດ່ ເພາະວ່າຊ່ວງນັ້ນມັນສຸກບໍ່ໄດ້ຫຼາຍປານໃດ ກັບວ່າຝົນຕົກແດ່ ກ່ຽວບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ. ຜູ້ໄຮ່ນີ້ກ່ຽວແຕ່ມື້ວານຍັງບໍ່ໄດ້ຮອດ ຍັງບໍ່ແລ້ວ ນີ້ ວົນເລີຍນີ້ ວົນໃຫ້ພີ່ນ້ອງເບິ່ງເລີຍ. ຍັງເຂົ້າເຈົ້າເຂົ້າໂດຍ ຖັດໄຮ່ນີ້ໄປກະ ຖ້າວ່າໄດ້ກ່ຽວພ້ອມກັນວັນເສົາວັນທິດ ເພື່ອລູກພັກໂຮງຮຽນນີ້ກະຄືຊິແລ້ວໄວຢູ່ພີ່ນ້ອງເອີຍ. ອີກປະມານອາທິດໜຶ່ງພີ່ນ້ອງເນາະ ເວົ້າເພື່ອວ່າບໍ່ຫຼາຍຄົນໄດ໋ນີ້ພີ່ນ້ອງເອີຍ ເວົ້າເພື່ອວ່າບ່າວໄພກ່ຽວໄປຜູ້ດຽວ ເພື່ອມັດໄປຄົນນີ້ ມື້ນີ້ນີ້ ຈັກຊິໄດ້ເທົ່າໃດພີ່ນ້ອງເອີຍ. ໄຮ່ນີ້ນັ້ນ ບ່າວກຳໄພເຄີຍດຳເດ້ພີ່ນ້ອງເອີຍ ເຄີຍດຳຄົນດຽວໄຮ່ນີ້ ປີແມ່ເຖົ້າເພິ່ນປ່ວຍ ປີທຳອິດ ທັງລົກກ້າ ແລ້ວກະທັງດຳນາ ປີນັ້ນຝົນບໍ່ຄ່ອຍດີປານໃດແດ່ ດູດນ້ຳໃນຫ້ວຍພີ່ນ້ອງ. ນາບ່າວກຳໄພມີຫ້ວຍເດ້ ຂ້າງລຸ່ມຖຽງມີຫ້ວຍ ແລ້ວກະພໍດີ 13 ມື້ພີ່ນ້ອງເອີຍ ໄຮ່ນີ້ ຄືພໍດີ 13 ມື້ ທັງລົກກ້າ ທັງດຳນາ ທັງເຮັດຢູ່ເຮັດກິນນັ້ນແຫຼ້ວ ໜຶ້ງເຂົ້າປາໄຟແຫຼະ ຢູ່ຜູ້ດຽວເນາະ ເມື່ອຍແຫຼະພີ່ນ້ອງເອີຍ ເລື່ອງເມື່ອຍນະ ແຕ່ວ່າເຮົາຕ້ອງສູ້ຕໍ່ໄປ. ເຮົາບໍ່ຫຼາຍຄົນ ກໍຕ້ອງເຮັດ ສ່ຳເຮົາເຮັດໄດ້ຫັ້ນແຫຼະ. ຖາມວ່າທໍ້ບໍ່ຜູ້ດຽວ ເຮັດຜູ້ດຽວທໍ້ບໍ່? ເລື່ອງທໍ້ນີ້ມັນກະທໍ້ຢູ່ດອກພີ່ນ້ອງເນາະ. ເລື່ອງທໍ້ມັນກະທໍ້ຫັ້ນແຫຼະພີ່ນ້ອງ ແຕ່ວ່າເຮົາບໍ່ຫຼາຍຄົນ ເຮົາກໍຕ້ອງສູ້ຍອມຮັບພີ່ນ້ອງເອີຍ. ເມື່ອຍ ບ່າວກຳໄພກໍດີພີ່ນ້ອງເນາະ ອະໄລກະ ໂອ້ຍ ກ້ອງກໍບໍ່ເຫັນພີ່ນ້ອງເອີຍ. ເມື່ອຍກະຕ້ອງສູ້ເດ້ພີ່ນ້ອງ ເຮົາເຮັດຄົນດຽວກະສ່ຳເຮົາເຮັດໄດ້ຫັ້ນແຫຼະພີ່ນ້ອງເອີຍ. ແຕ່ເມື່ອກ່ອນບ່າວກຳໄພກໍຄິດຢູ່ເດ້ພີ່ນ້ອງ ຄິດຢູ່ວ່າເຮັດຜູ້ດຽວນີ້ເມື່ອຍແຫຼະ ທໍ້ແຫຼະ ເຄີຍທໍ້ຢູ່ພີ່ນ້ອງ ເຮັດຜູ້ດຽວ ແຕ່ກ່ອນ ແຕ່ປະມານປີ 2019 2020 ນີ້ແຫຼະ ເມື່ອຍພີ່ນ້ອງ ເຮັດນາເພື່ອຊິໄດ້ ເມື່ອຍ ມີປີໜຶ່ງເມື່ອຍ ເມື່ອຍຄິດຫຼາຍກວ່າໝູ່ ປີນັ້ນນະຝົນຕົກດີດີ ນາບໍ່ທົ່ງນີ້ຕ້ອງໄດ້ກ່ຽວເປັນກຳຈົນເບິດພີ່ນ້ອງ ກ່ຽວເປັນກຳຈົນແລ້ວ ກ່ຽວເປັນກຳຈົນແລ້ວ ແລ້ວມັນຄິດເມື່ອຍແຮງ ປີນັ້ນນະ. ຊ່ວງນັ້ນລູກຍັງນ້ອຍ ຍັງເຂົ້າໂຮງຮຽນຢູ່ ມ.7 ລູກຜູ້ກົກນະ. ຕອນນີ້ເດືອນໜ້າຮັບປະລິນຍາພີ່ນ້ອງເອີຍ ລູກບ່າວຄຳໄພ. ເມື່ອຍແລ້ວພີ່ນ້ອງເນາະ ເຮັດນາເວາະ ບໍ່ງ່າຍເດ້ພີ່ນ້ອງເອີຍ ເພື່ອຊິໄດ້ເຂົ້າແຕ່ລະເມັດນະ ໂອ້ຍ ຍາກ. ນັ່ງຄຸຍນຳ FC ກ່ອນພີ່ນ້ອງເອີຍ ເພາະວ່າບໍ່ມີຄົນຈັບກ້ອງໃຫ້ເນາະ ວ່າຈະໄປຖ່າຍບ່າວຄຳໄພກ່ຽວເຂົ້າໃຫ້ FC ເບິ່ງ ກະນັ່ງລົມກັນກ່ອນພີ່ນ້ອງ ນັ່ງລົມນັ່ງເວົ້າກັນກ່ອນພີ່ນ້ອງເອີຍ. ລືມແຫຼະພີ່ນ້ອງ ໄປຮອດໃສແລ້ວເມື່ອກີ້ນີ້ເນາະ ຮອດຕອນທີ່ວ່າເດືອນໜ້າເນາະ ລູກບ່າວຄຳໄພຮັບປະລິນຍາພີ່ນ້ອງ. ນີ້ບາງຄົນແຖວໃກ້ນີ້ກໍວ່າ ຄືບໍ່ຈ້າງເອົາວ່າ ກໍຈ້າງຢູ່ເດ້ພີ່ນ້ອງ ແຕ່ຫາເງິນບໍ່ໄດ້ ມັນກະ ເຮົາຈັກຊິຄ່ານັ້ນຄ່ານີ້ເນາະ ຫາເງິນກໍບໍ່ຄ່ອຍໄດ້ປານໃດ ປີນີ້ກໍດີ ກໍເລີຍບໍ່ໄດ້ຈ້າງພີ່ນ້ອງເອີຍ ກ່ຽວເອງ ໄດ້ເທົ່າໃດກໍເອົາ ກ່ຽວໄປເລື້ອຍໆ ພີ່ນ້ອງເນາະ ບໍ່ຕ້ອງຊີຣຽສ. ບ່າວຄຳໄພນີ້ສູ້ມາ 7-8 ປີແລ້ວ ບໍ່ເຄີຍວ່າຊິວ່າ ໂອ້ຍ ເຮັດແບບຢາກໃຫ້ມັນໄດ້ໄວ ຢາກໃຫ້ມັນແລ້ວໄວນີ້ ຖ້າເຮັດຜູ້ດຽວນີ້ມັນເປັນໄປບໍ່ໄດ້ພີ່ນ້ອງເອີຍ ເຮົາຕ້ອງເຮັດໄປເລື້ອຍໆ ເຮັດໄປເລື້ອຍ ໄດ້ສ່ຳໃດກໍສ່ຳເຮົາເຮັດໄດ້ນັ້ນແຫຼະ. ບ່າວຄຳໄພກໍເລີຍພໍຢູ່ໂຕນີ້ ເພາະວ່າບ່າວຄຳໄພບໍ່ໄດ້ຄິດອີ່ຫຍັງຫຼາຍ ບໍ່ໄດ້ຄິດອີ່ຫຍັງມາກມາຍ ເຮັດຜູ້ດຽວກະແລ້ວພ້ອມກັນກັບໝູ່ຢູ່ໄດ໋ພີ່ນ້ອງ ແຕ່ລະປີກໍດີ. ມື້ນີ້ເຮົາເຮັດໄດ້ສ່ຳນີ້ ມື້ອື່ນກະເຮົາເຮັດໄປເລື້ອຍໆນະ. ແຕ່ວ່າຊ່ວງນີ້ນັ້ນບໍ່ໄດ້ອອກໄປຖ່າຍຄລິບຂ້າງນອກພີ່ນ້ອງເອີຍ ໝູ່ທີມງານກະທັກມາ ໂທມາຊວນຢູ່ ກໍເລີຍເວົ້າວ່າຄາກ່ຽວເຂົ້າບໍ່ໄດ້ໄປນຳ ບໍ່ໄດ້ໄປນຳຍ້ອນວ່າຄາກ່ຽວເຂົ້າອີ່ຫຼີເດ້ພີ່ນ້ອງເນາະ. ນີ້ແຫຼະຄືເຫັນແຫຼະພີ່ນ້ອງເອີຍ ຄົນດຽວ ຈັກຊິເຮັດຢູ່ເຮັດກິນພີ່ນ້ອງເອີຍ ຈັກຊິເຮັດຢູ່ເຮັດກິນ ຈັກຊິເຮັດກ່ຽວເຂົ້າ ຈັກຊິຫຼາຍແນວ ໂອ້ ຈັກຊິວ່າຈັ່ງໃດພີ່ນ້ອງເນາະ ຊິກ່ຽວເຂົ້າ ຈັກຊິມັດເຂົ້າ ຄົນເຂົ້າ ພີ່ນ້ອງເອີຍ ໄດ້ສ່ຳໃດກໍເອົາແຫຼະ ເຮັດຈັ່ງໃດຊະ. ຊີວິດລູກຊາວໄຮ່ຫຼານຊາວນາ ພີ່ນ້ອງເອີຍ ກໍແນວນີ້ແຫຼະ ສູ້ຊົນ ທຸກຕອນຕົ້ນ ຈະສະໜຸກຕອນປາຍ ເພິ່ນເວົ້າ ຄຳສຸພາສິດບູຮານເພິ່ນເວົ້າເນາະ ພໍ່ແມ່ພີ່ນ້ອງ ແມ່ນບໍ່ ຫຼືວ່າຈັ່ງໃດ? ດຽວບ່າວໄພຈະຖ່າຍພາບບັນຍາກາດທົ່ງໄຮ່ທົ່ງນາໃຫ້ FC ໄດ້ເບິ່ງເດີພີ່ນ້ອງເດີ. ພຸ້ນພີ່ນ້ອງ ພາບທົ່ງໄຮ່ທົ່ງນາເດ້ພີ່ນ້ອງເອີຍ ນີ້ຫະ ຖ່າຍໃຫ້ FC ໄດ້ເບິ່ງ ຫຼາຍຄົນກໍອາດຈະບໍ່ເຄີຍໄດ້ເຫັນກໍມີບໍ່ຈັກພີ່ນ້ອງເນາະ. ເຂົ້າເຫຼືອງເປັນສີທອງພີ່ນ້ອງເອີຍ ທົ່ວທົ່ງນາຕອນນີ້. ຄ່ອຍໄປພຸ້ນພີ່ນ້ອງ ເຫັນບໍ່? ປາດໂທ້ ສຸດແສງຫູແສງຕາ ເປັນສີເຫຼືອງງາມ. ບາງຄົນກໍແລ້ວເດ້ພີ່ນ້ອງ ຜູ້ເຂົາເຈົ້າມີລູກໃຫຍ່ ເຂົາເຈົ້າໄປຫາເງິນຫາຄຳຫັ້ນແຫຼະພີ່ນ້ອງເນາະ. ລູກເຂົາເຈົ້າຝາກມາໃຫ້ ເພິ່ນກໍຈ້າງເອົາພີ່ນ້ອງເອີຍ ເພິ່ນຈ້າງເອົາ ເພິ່ນກໍແລ້ວງ່າຍ. ເຮົານີ້ບໍ່ມີເງິນຈ້າງ ກໍເຮັດເອົາເອງ ກ່ຽວເອົາເອງພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ທີ່ບ່າວໄພວ່າ ຮອດຍາມໜາວແລ້ວໂສດຕະຫຼອດນະ. ທີ່ວ່າໂສດນີ້ບໍ່ແມ່ນວ່າເວົ້າອັນແນວອື່ນແຕ່ຢ່າງໃດພີ່ນ້ອງ ເພາະວ່າຢູ່ແບບຍາມໜາວແລ້ວ ຢູ່ຜູ້ດຽວເດ້ພີ່ນ້ອງ ນອນກໍນອນຜູ້ດຽວ ເຮັດຢູ່ເຮັດກິນກຸ້ມຜູ້ດຽວນະ ມັນກໍເລີຍເວົ້າແບບປຽບທຽບວ່າຕົວເອງເປັນຄົນໂສດຊະ ວ່າຊີ້ຊະພີ່ນ້ອງເນາະ. ຖາມວ່າຢູ່ຜູ້ດຽວນີ້ງ່າຍບໍ່? ງ່າຍແຕ່ຍາກ ພີ່ນ້ອງເອີຍ ເວົ້າວ່າງ່າຍແຕ່ຍາກຊະ. ຖ້າວ່າເຮົາຢູ່ແບບຢູ່ໂດຍທີ່ເຮົາບໍ່ໄດ້ເຮັດຫຍັງນັ້ນ ອາດຈະງ່າຍ ພີ່ນ້ອງເນາະ ແຕ່ວ່າຖ້າຢູ່ແບບທີ່ວ່າເຮົາເຮັດວຽກເຮັດງານ ແບບເຮົາສູ້ຊົນແບບນີ້ນັ້ນ ບ່າວຄຳໄພນີ້ເວົ້າໄດ້ເຕັມສົບເຕັມປາກເລີຍວ່າ ໂຄດລຳບາກ ໂຄດຍາກ ພີ່ນ້ອງ ບໍ່ແມ່ນງ່າຍເດ້ ພີ່ນ້ອງເອີຍ. ບໍ່ມີໃຜດອກວ່າຢູ່ ແລະ ເຮັດວຽກໄປນຳ ໄດ້ຈັກຊິແລງງ່າຍ ໜຶ້ງເຂົ້າໜຶ້ງນ້ຳ ມີຢູ່ກິນນະ ວ່າສະບາຍບໍ່ສະບາຍ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ຄົນມີຄອບຄົວ ມີລູກມີເມຍ ຄືບໍ່ມີໄດ໋ ພີ່ນ້ອງເອີຍ ຍາມນານະ. ນີ້ແຫຼະຈຶ່ງຢາກວ່າຍາມນາລະໂສດ ໂສດຍ້ອນວ່າມີພາລະຫັ້ນແຫຼະ ພີ່ນ້ອງເນາະ. ເຮົາກໍຕ້ອງເຂົ້າໃຈລາວ ເຮັດຈັ່ງໃດຊະ ສາມລູກໃຫຍ່ ເຫັນໝູ່ ເຫັນຄົນໃກ້ນາອ້ອມແອ້ມນີ້ກະ ເຫັນເຂົາເຈົ້າພ້ອມໜ້າພ້ອມຕາກັນກະ ເພິ່ນກະ ຄອບຄົວເພິ່ນສົມບູນ ພີ່ນ້ອງເນາະ ຄອບຄົວເຮົາບໍ່ສົມບູນກະສູ້ຊົນຕໍ່ໄປ ໄດ້ສ່ຳໃດກະເອົາ ພີ່ນ້ອງເອີຍ. ບໍ່ມີໃຜຢາກມາກ່ຽວເຂົ້າຊ່ອຍແດ່ບໍ່ ບ່າວຄຳໄພນີ້ ພີ່ນ້ອງນີ້ ແລ້ວຢາກກິນເຂົ້າໃໝ່ເດ້ນີ້. ມາ ມາ ພີ່ນ້ອງມາ ໄຮ່ນີ້ເປ້ງໃຫຍ່ເດ້ ໄຮ່ເປ້ງໃຫຍ່ເດ້ ພີ່ນ້ອງເອີຍ. ຕົວນີ້ນະ ຄ່ອຍລົງໄປອາດຫຼາດ ພີ່ນ້ອງ ຍາວ ໂອ້ຍ ປາລົດໄຟ ປາລົດໄຟລາວຈີນ ພີ່ນ້ອງເອີຍ. ຈັກຊິແມ່ນຈັກແມັດ ພີ່ນ້ອງ ນັ້ນ ພຸ້ນແຫຼະ ຮອດຖຽງພຸ້ນແຫຼະ ພີ່ນ້ອງ ຮອດຖຽງບ່ອນບ່າວຄຳໄພເວົ້າ ຈັກຊິແມ່ນຈັກແມັດ. ອັນນີ້ຖຽງບ່າວຄຳໄພດຽວນີ້ ພຸ້ນ ພີ່ນ້ອງ ຖຽງພຸ້ນ ໄກພຸ້ນ ພີ່ນ້ອງເດີ. ຊູມມາເບິ່ງກ່ອນ ດຽວ FC ຊິວ່າຄືໄກແທ້ວ່າຊັ້ນ. ຊູມມາ ຕົວນີ້ ພີ່ນ້ອງ ພຸ້ນ ປາດໂທ້ ໄກບໍ່ ພີ່ນ້ອງ ໄກບໍ່? 1000 ກວ່າມັດກ້າເດ້ ພີ່ນ້ອງເອີຍ ໄຮ່ນີ້. ກ່ຽວຄົນດຽວນີ້ຈັກມື້ຊິແລ້ວ ພີ່ນ້ອງເນາະ ມັດແດ່ຂົນນຳໄດ໋ ພີ່ນ້ອງເອີຍ ຕໍ່ໄປນີ້. ມາເດີ ມາກ່ຽວເຂົ້ານຳບ່າວຄຳໄພເດີ ພີ່ນ້ອງເດີ FC ເດີ. ຕໍ່ໄປນີ້ບ່າວຄຳໄພຊິຂໍອະນຸຍາດໄປກ່ຽວເຂົ້າເດ້ ພີ່ນ້ອງ ເພາະວ່າບໍ່ມີໃຜເດ້ ພີ່ນ້ອງ ນີ້ ນີ້ ໃນໄຮ່ນາບ່າວຄຳໄພບໍ່ມີໃຜ ພີ່ນ້ອງ ນີ້ ເຫັນບໍ່? ຖ່າຍເອົາຕົ້ນເຂົ້າຊື່ໃຫ້ FC ເບິ່ງຢູ່ ບໍ່ມີຜູ້ໃດມາກ່ຽວນຳເລີຍ ພີ່ນ້ອງ ນີ້ ນີ້ ເອົາ ວົນໄປນີ້ ພີ່ນ້ອງ ນີ້ ນີ້ ຖຽງນາກໍດີ ງຽບມິດ ສະມິນກິນສະມ້ອຍ ບໍ່ມີໃຜ ນີ້. ນີ້ແຫຼະທີ່ວ່າບ່າວຄຳໄພວ່າບໍ່ມີໃຜກ່ຽວເຂົ້າ ກໍເລີຍບໍ່ໄດ້ໄປຖ່າຍຄລິບທີ່ເວົ້າໃຫ້ໝູ່ທີມງານຟັງ. ທີມງານວ່າບໍ່ເຊື່ອ ວ່າບ່າວຄຳໄພນີ້ຂີ້ໂມ້ແຮງວ່າຊັ້ນ ເຮັດນາຜູ້ດຽວວ່າຊັ້ນ. ມັນບໍ່ແມ່ນວ່າຂີ້ໂມ້ໄດ໋ ພີ່ນ້ອງເອີຍ ຄ່ອນຂ້າງຈະແມ່ນຄວາມຈິງເລີຍນະ ເພາະວ່າຕັ້ງແຕ່ປີ 2018 ມານີ້ ຖືວ່າເປັນຫົວເຮືອໃຫຍ່ເລີຍ ພີ່ນ້ອງ ສຳລັບເຮັດນານີ້ 90 ເປີເຊັນ ພີ່ນ້ອງເນາະ. ເພື່ອລູກເພື່ອເມຍມາກໍວັນເສົາວັນທິດພຸ້ນແຫຼະ ພີ່ນ້ອງ ເພື່ອເຂົາເຈົ້າຈະມີເວລາມາກ່ຽວນຳເຮົາຫັ້ນນະ. ກໍເລີຍເວົ້າວ່າຍາກ ບໍ່ມີຜູ້ເຮັດນາຜູ້ດຽວ ບໍ່ມີໃຜຊ່ອຍ. ໝູ່ທີມງານນັ້ນ ທີມງານເປັນຄົນບ້ານອື່ນແດ່ ພີ່ນ້ອງເອີຍ ເພິ່ນວ່າບໍ່ເຊື່ອ ເຂົາບອກວ່າຂີ້ໂມ້ແຮງ ແຕ່ວ່ານີ້ຄືເລື່ອງຈິງ ພີ່ນ້ອງ ບໍ່ແມ່ນຂີ້ໂມ້. ຄຳບໍ່ເຊື່ອກໍຖາມຢູທູບບ້ານໂຄກກໍໄດ້ ພີ່ນ້ອງເອີຍ ຫຼືວ່າຖາມຄົນແຖວໃກ້ນີ້ ເຂົາເຈົ້າຮູ້ເບິດ ພີ່ນ້ອງ ເພາະວ່າເຂົາເຈົ້າເຫັນເນາະ ເຫັນເຮົາເຮັດນາແຕ່ລະປີ ແຕ່ລະປີນີ້ ຄ່ອນຂ້າງຈະ ເຮົາເປັນຫຼັກຢູ່ແລ້ວນະ ເຂົາເຈົ້າຮູ້ວ່າເຮົານີ້ຜູ້ດຽວນະ. ຖືວ່າມີຄອບຄົວຢູ່ ຫາກເຮັດຜູ້ດຽວສ່ວນຫຼາຍ ແລ້ວເຂົາເຈົ້າວ່າເຮົາເຮັດຜູ້ດຽວ ແຕ່ລູກເມຍກໍມາເຮັດນຳຢູ່ ແຕ່ວ່າບໍ່ໄດ້ມາເລື້ອຍ ບໍ່ໄດ້ມາທຸກມື້ຄືເວົ້າຫັ້ນແຫຼະ. ເຂົາກໍວ່າເຮົານີ້ເກັ່ງ ແຕ່ວ່າບ່າວຄຳໄພວ່າບໍ່ແມ່ນວ່າເກັ່ງ ເຮົາເຮັດ ເຮົາຢາກໄດ້ ບໍ່ແມ່ນວ່າເຮົາເກັ່ງເດ້ ພີ່ນ້ອງ ບໍ່ແມ່ນວ່າບ່າວຄຳໄພເກັ່ງເດ້. ເຮັດໄປເລື້ອຍໆ ພີ່ນ້ອງ ເຮັດໄປເລື້ອຍ ເພາະວ່າເຮົາເຮັດໄປ ເຮົາເມື່ອຍເຮົາກໍຢ່າ ເຮົາພັກເຮົາກໍເຊົາ ເຮົາວ່າເມື່ອຍເຮົາກໍລົງໄປເຮັດອີກ. ເຮົາບໍ່ໄດ້ເປັນລູກນ້ອງໃຜເນາະ ເຮົາບໍ່ໄດ້ແລ່ນນຳໝູ່ຜູ້ຫຼາຍຄົນຫັ້ນນະ ເຮົາຜູ້ດຽວ ເຮົາເຮັດໄດ້ສ່ຳນີ້ເຮົາກໍເອົາ. ເຮົາບໍ່ໄດ້ຄິດໃສ່ໝູ່ຜູ້ຫຼາຍຄົນວ່າ ເຂົາເຈົ້າຫຼາຍຄົນເຂົາຄືໄວແທ້ ມາກ່ຽວມື້ໜຶ່ງແລ້ວເປັນທົ່ງຈັ່ງຊີ້ ເຮົາບໍ່ຄິດຫັ້ນນະ ເວົ້າໃຫ້ບໍ່ຄິດ. ເພາະວ່າເຮົາຜູ້ດຽວເຮົາບໍ່ຄິດ. ບ່າວຄຳໄພມາສັງເກດເບິ່ງ ມີຄອບຄົວໜຶ່ງເຈັດຄົນພີ່ນ້ອງເອີຍ ດຳນາບັດນີ້ ດຳນາເບິດມື້ໜຶ່ງ 300-400 ມັດກ້າ. ມື້ນັ້ນບໍ່ມີແນວກິນ ຕົ້ມໄຂ່ມື້ນະ ຕົ້ມໄຂ່ຫ້າໜ່ວຍ ຄົນເຈັດຄົນ. ຜູ້ຍັງບໍ່ໄດ້ໄປຮອດລ້າງມື ຍັງບໍ່ໄດ້ອັນນັ້ນຊ້ຳ ໄປບັດນີ້ໄຂ່ເບິດແຫຼະພີ່ນ້ອງເອີຍ. ຜູ້ບໍ່ໄດ້ກິນກໍມີໄຂ່ນະ. ອັນນີ້ບ່າວຄຳໄພລະຕົ້ມຫ້າໜ່ວຍ ລະກິນຜູ້ດຽວໄຂ່ນະ ບໍ່ມີໃຜຍາດ. ນັ້ນນີ້ແຫຼະພີ່ນ້ອງເນາະ ແບບອັນນີ້ຄືກັນແຫຼະ ເຮົາເຮັດວຽກອະ ເຮົາເຮັດໄດ້ໜ້ອຍ ກໍເຮົາໄດ້ຜູ້ດຽວ ເຮົາບໍ່ໄດ້ແບ່ງໃຜພີ່ນ້ອງເອີຍ. ເຮົາກໍຖືວ່າເຮົາໄດ້ຫຼາຍ ໝູ່ນີ້ເຮັດຫຼາຍຄົນ. ຖ້າວ່າມາປຽບທຽບ ມາຄິດສະເລ່ຍໃສ່ກັບເຮົານີ້ ບາງເທື່ອອາດຈະບໍ່ແພ້ຜູ້ດຽວໄດ້ພີ່ນ້ອງເອີຍ. ເລື່ອງຈຳນວນກະສອບເຂົ້າບໍ ຫຼືວ່າຈຳນວນອີ່ຫຍັງຕ່າງໆຫັ້ນແຫຼະພີ່ນ້ອງເນາະ. ແຕ່ວ່າບ່າວຄຳໄພບໍ່ຄິດແນວນັ້ນ ແນວໃດກໍສຸດແລ້ວແຕ່ຄອບຄົວໃຜສົມບູນກໍດີໃຈນຳພີ່ນ້ອງເອີຍ. ຄອບຄົວເຮົາບໍ່ສົມບູນກໍແນວນີ້ກໍສູ້ຕໍ່ໄປ. ຈັ່ງໃດກໍຝາກເປັນກຳລັງໃຈແດ່ເດີພີ່ນ້ອງເນາະ. ໂອເຄພີ່ນ້ອງ ຊິໄປກ່ຽວເຂົ້າແລ້ວບາດນີ້ ອະນຸຍາດໄປກ່ຽວເຂົ້າກ່ອນເດີ. ນີ້ມີແຕ່ຟັງບ່າວຄຳໄພເວົ້າຊື່ ບໍ່ມີໃຜກ່ຽວຊ່ອຍ ກໍເລີຍຖ່າຍເອົາຕົ້ນເຂົ້າໃຫ້ FC ໄດ້ເບິ່ງນີ້ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນພີ່ນ້ອງເອີຍ ໄວ້ພໍ້ກັນພຸ້ນແຫຼະ. ມື້ອື່ນບາງເທື່ອອາດຈະອອກໄປຫາປ້າອອດຢູ່ພີ່ນ້ອງເອີຍ ສະຫຼາເວລາໄປຈັກເຄິ່ງມື້ ມື້ອື່ນນີ້ ເພາະວ່າບໍ່ໄດ້ໄປຫາປ້າອອດຫຼາຍມື້ແລ້ວ ຕັ້ງແຕ່ພຸ້ນແຫຼະ ພໍ່ບ່າວໂອລິ ບ່າວບອດເພິ່ນເສຍ ແລ້ວກະໄປສົ່ງສະການ. ມື້ວານນີ້ກໍບໍ່ໄດ້ໄປພີ່ນ້ອງເອີຍ ມື້ນີ້ກໍບໍ່ໄດ້ໄປອີກຄືເກົ່າພີ່ນ້ອງເນາະ. ບາງເທື່ອມື້ອື່ນພີ່ນ້ອງເອີຍ ຈັ່ງໃດກໍຝາກຕິດຕາມ ກົດແຊ ກົດໄລ ໃຫ້ກຳລັງໃຈບ່າວຄຳໄພຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ຜິດພາດປະການໃດຂໍໂທດຂໍອະໄພເດີ ນຳ FC ຜູ້ທີ່ມາເບິ່ງມາຊົມຢູ່ໃນຕອນນີ້ເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນຫັ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ຂໍຕົວລາໄປກ່ອນ ສຳລັບພຸ້ນແຫຼະ ຈັ່ງໃດກະໃຫ້ FC ທີ່ເຂົ້າມາເບິ່ງມາຊົມຫັ້ນແຫຼະພີ່ນ້ອງເອີຍ ຈົ່ງລ່ຳລວຍເງິນຄຳ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄອບຄົວເຮືອນຊານ ພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດ ການງານການເງິນລາບລື່ນຕະຫຼອດປີຕະຫຼອດໄປ ເງິນໄດ້ກອງທອງໄຫຼມາ ເງິນດອນລາໄດ້ເຂົ້າກະເປົາຫຼາຍໆ. ໂອເຄ ສຳລັບທ້າຍສຸດ ສຸດທ້າຍກໍໃຫ້ມີອາຍຸໝັ້ນຍືນ ສຸກກາຍສະບາຍໃຈ. ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີພີ່ນ້ອງເນາະ.